ຂໍຈະເລີນພອນເຮົາທ່ານທັງຫຼາຍ. ມື້ນີ້ພວກຂໍທຳຊິມີຊື່ວ່າ ສຸໂຂ ປຸນຍັດສະ ອຸດຈະໂຍ ແປວ່າ ການສະສົມບຸນຍ່ອມນຳສຸກມາໃຫ້. Happiness come from accumulated merit. ທຳດີໃຫ້ສຳເລັດດັ່ງໃຈ, ດວງຈິດຍ່ອມຜ່ອງໃສສຸກລ້ຳ, ລາງວັນບໍ່ໄດ້ຢູ່ເອື່ອນໄກ. ຄືຈິດສຸສະນາ, ໃຜຈັກອວຍລ້ຳຊ້ຳ, ຮ້ອນສູ່ໃຈກະເສມ. ເຊິ່ງມີຄວາມໝາຍວ່າ ໜຶ່ງ ສິ່ງທີ່ມີຄຸນຄ່າຫາສິ່ງປຽບທຽບບໍ່ໄດ້ໃນຊີວິດ. ຫາກເຮົາຢາກມີຄວາມສຸກທາງກາຍ ແລະ ສະບາຍໃຈໃນຊີວິດ, ຈົ່ງຮຽນຮູ້ທີ່ຈະຄິດບວກ ແລະ ມີເມດຕາຕໍ່ຕົນເອງໃນທຸກໆສະຖານະການຂອງຊີວິດ, ເພາະວ່າມັນຈະບໍ່ຕ້ອງພັດພາກຄວາມສຸກ ແລະ ຄວາມສະຫງົບພາຍໃນໃຈຂອງເຮົາໄປ. ສັງເກດເບິ່ງແລ້ວ ບໍ່ຄຸ້ມຄ່າຕໍ່ຕົວເຮົາທ່ານເລີຍ. ປະການທີສອງ, ໜຶ່ງໃນຊ່ວງເວລາທີ່ມີຄວາມສຸກທີ່ສຸດ. ອາດຕະມາຂໍກ່າວຄຳຖະແຫຼງ ໜຶ່ງຊ່ວງເວລາທີ່ມີຄວາມສຸກທີ່ສຸດຄື ເມື່ອເຮົາມີຄວາມກ້າຫານທີ່ຈະປ່ອຍວາງແລ້ວ, ສິ່ງອື່ນທັງຫຼາຍກໍບໍ່ສາມາດປ່ຽນແປງໄດ້. ນີ້ຄືຄວາມສຸກ. ຄວາມສຸກທີ່ສົມບູນແບບ, ຄວາມສຸກທີ່ນຶກເຖິງ ຫຼື ໃຝ່ຝັນກັນຢູ່ນີ້ ມັກເປັນຄວາມສຸກທີ່ມີຢູ່ໃນອະນາຄົດ, ຄືເປັນຄວາມສຸກທີ່ຫວັງຢູ່ໃນວັນຂ້າງໜ້າ ແລະ ອ້າງອີງສິ່ງອື່ນ. ແຕ່ພໍມີປັນຍາ ຮູ້ເທົ່າທັນຄວາມຈິງແລ້ວ, ຈະເກີດຄວາມສຸກຢູ່ໃນຕົວເປັນປະຈຳ ແລະ ມີຢູ່ຕະຫຼອດເວລາ, ເປັນປັດຈຸບັນທຸກຂະນະ. ກາຍເປັນວ່າຄວາມສຸກເປັນເນື້ອເປັນຕົວ, ເປັນຊີວິດຈິດໃຈຂອງເຮົາເອງ. ພໍເຖິງຕອນນີ້ກໍບໍ່ຕ້ອງຫາຄວາມສຸກອີ່ຫຍັງອີກ. ຖ້າມີຫຍັງມາເສີມໃຫ້ມີຄວາມສຸກເພີ່ມຂຶ້ນ, ເຮົາກໍຈະມີຄວາມສຸກເປັນສ່ວນແຖມ ແລະ ກໍມີສິດເລືອກຕາມສະບາຍວ່າ ຈະເອົາຄວາມສຸກນັ້ນຫຼືບໍ່, ບໍ່ມີບັນຫາ. ແລະ ເມື່ອຄວາມສຸກແຖມນັ້ນບໍ່ມີກໍບໍ່ເປັນຫຍັງ, ເຮົາກໍມີຄວາມສຸກຕະຫຼອດເວລາ. ຂໍຈະເລີນພອນ.